ມາເດີ ມາເດີ ໃສ່ໆ ແລ້ວມັນຈັ່ງແຊບເນາະ. ຕົ້ມມັດໄດ້ນີ້ເດ້. ປາ ທຸກຄົນເນາະ. ມື້ອື່ນບໍ່? ຕອນແລງ ຕອນແລງຊິຕົ້ມ. ຄົນໜຶ່ງ ໃສ່ ມາ ມາ ບັງເຂົ້າຫຼາມທຸກຄົນເດ້. ເປັນໃດທີມງານນະ? ເອົາ ຊົນ ຊົນ ຊົນ. ເອົາ ສາມັກຄີພີ່ນ້ອງເອີຍເນາະ. ເອົາ ໃຫ້ພີ່ນ້ອງ FC ໄດ້ຮ່ວມກັນ ເບີ 1 ເບີ 2 ເບີ 3 ເບີ 4 ເບີ 5. ງານຫຍັງພີ່ນ້ອງຄືມາລວມຕົວກັນບັດນີ້? ງານກິນງະ. ມື້ອື່ນກິນງະ ແຕ່ມື້ນີ້ຊິກິນຈຸອາຍ. ກໍຊິໄດ້ມາຖ່າຍໃຫ້ FC ໄດ້ເບິ່ງນຳກັນພີ່ນ້ອງເອີຍ. ນີ້ບໍ່ກິນງະ ພີ່ນ້ອງເອີຍ ກິນງະ ບຸນງານກິນງະ. ງະ ອັນນີ້ແລ້ວ ເຮັດຫຍັງຫັ້ນນະ? ປອກບັງເຂົ້າຫຼາມບໍ່? ທີມງານເຮົາ ທ້ອງໄຟແບບນີ້ແຫຼະ. ໂອ້ ແຂ້ວແຂງກັນເລີຍ. ຊ້ຳແຂ້ວໂອນ. ບັດສອນ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເຫັນບໍ່ ບໍ່ໄກ່ປອກບັງເຂົ້າຫຼາມເນາະ. ກິນແບບອົດເດ້. ປາ ງາມເດ້ນີ້ພີ່ນ້ອງ. ງາມເນາະ. ງາມຄືຄົນເລີຍ. ມັນມີເຈ້ຍເນາະ. ເຫັນບໍ່? ເຈ້ຍມັນງາມ ມັນຫອມເດ້. ຄັນເຜົານີ້ແຮງຫອມ. ອັນນີ້ມັນຕົ້ມເນາະ. ເຂົ້າຕົ້ມ ເຂົ້າຫຼາມ. ສະບາຍດີນ້ອງຊັນ. ສະບາຍດີ. ສະບາຍດີນ້ອງສາວນ້ອຍ. ສະບາຍດີ. ມີແຕ່ຄົນງາມໆເນາະ. ມີແຕ່ປະໄລ. ເອົ້າ ໂຢະ ເຮັດ ເປີດເພງເລີຍພີ່ນ້ອງເອີຍ. ເຮັດແລ້ວທາງນັ້ນນະ ສາມຊິເຮັດ. ເອົ້າ ໂຢະ ໂຢະ ໃກ້ຈະຮອດບຸນແລ້ວເນາະ. ໂອ້ຍ ພີ່ນ້ອງ ບາງຫຼັງຄາເຮືອນເຂົາ ເຂົາມີ ເຂົາກໍກິນກ່ອນເນາະ ແມ່ນບໍ່? ກິນເບຍແຕ່ມື້ນີ້ກໍໄດ້ເນາະ. ປາເບິ່ງ. ໃສ່ນ້ຳຕານກະທິ. ກ້ວຍ ບໍ່ໄດ້ໃສ່. ບໍ່ໄດ້ໃສ່ກ້ວຍບໍ່? ບໍ່ໄດ້ໃສ່ບໍ່? ໃສ່ໝາກຖົ່ວ. ໃສ່ໝາກເຂືອ. ໃສ່ໃຈແດ່. ມາເດີ ມາເດີ. ໃສ່ໃຈແລ້ວມັນຈັ່ງແຊບເນາະ. ຕົ້ມມັດໄດ້ນີ້ເດ້. ເຫັນບໍ່ ເຮົາດຶງອອກບໍ່ໄດ້ ມັນມັດກັນ. ມັດ ໃຜຊິກິນນະ ຕ້ອງເອົາເບິດນີ້ເລີຍບໍ່? ບໍ່ແລ້ວ. ເຂົາເອົາແບບໃດນີ້ນະ? ສະບາຍອາຍຸເດ້. ຍຳໝົດເປືອກບໍ່ໄດ້ບໍ່? ເອົ້າ ຊິກິນລອງເບິ່ງເດີ. ເຮີ້ຍ ມື້ນີ້ເພິ່ນເອົາຂອງຕ້ອນຮັບຫຼາຍ. ລົດຊາດ ເອົາມາໃຫ້ກິນ. ລົດຊາດຫຍັງ ບັກຂະຫຼາມນີ້ຊິມັນໆ ຫວານໆ. ຖົ່ວເນາະ. ແກ້ວກັດ. ໂອ້ ຖົ່ວຫຼາຍແຊບຢູ່. ສະບາຍ. ແຊບໆ ເບິ່ງສີກໍແຊບຢູ່. ຖົ່ວລາຍ ຖົ່ວລຳ. ຖົ່ວລາຍນີ້ແຊບຢູ່. ຖົ່ວລຳ. ຖົ່ວລຳ. ເປັນເດີນ້ອງສາວດີເຮັດຫຍັງພີ່ນ້ອງເອີຍ ໝາກຂະຫຼາມກໍແຊບໆ ຫວານໆ. ເສຍດາຍເຮົາບໍ່ໄດ້ມາຕອນທີ່ເພິ່ນເຮັດເນາະ. ບໍ່ເຫັນເນາະ. ບໍ່ໄດ້ມາຖ່າຍໃຫ້ FC ໃຜຊິເຫັນຕອນເຮັດເນາະ ມັນກໍຂະຫຼຳນະ. ຢ້ານເຫັນສູດເບິດວ່າ. ເຮັດແບບລັບໆເກີດ. ປາ ທຸກຄົນເນາະ ຖົ່ວດິນຫຼາຍອີ່ຫຼີເນາະ. ໂອ້ຍ ບໍ່ແມ່ນຖົ່ວດິນ ໝາກຖົ່ວຫຼາຍອີ່ຫຼີທຸກຄົນເອີຍ. ເຂົ້າກໍເປັນເຂົ້າກຳເນາະ ເພາະວ່າຕອນເຂົາເຮັດເຂົາຕ້ອງກຳເອົາເດ້ ຖ້າບໍ່ກຳກໍບໍ່ໄດ້. ພີ່ນ້ອງ ມື້ໃດຕົ້ມນະ ມື້ນັ້ນ ມື້ອື່ນບໍ່? ຕອນແລງ. ຕອນແລງຊິຕົ້ມ. ບໍ່ຕ້ອງລີບ ຕົ້ມໄວ້ເນາະ. ໃສ່ນ້ຳຫວານ ເອົາໃສ່ນ້ຳຕານບໍ່? ລາວເຮັດມື້ຄືນນີ້ບໍ່ນີ້? ມັນພໍຈັ່ງຫວານໆເນາະ. ນ້ອງບໍ່ໄດ້ເຮັດມາຊ່ວຍລາວບໍ່? ຂ້ອຍສາມຄົນໄດ້ເຮັດມື້ຄືນນີ້. ອໍ ມາຊ່ວຍ. ຊຳຖົ່ວຫຼາຍເລີຍເນາະ ໝາກຖົ່ວເນາະ. ຈັ່ງໃດ ແຊບບໍ່? ແອມ ແອມເລີຍ ແອມເລີຍ ບໍ່ໄດ້ແຊບ ແອມ. ແອມ ກິນຫຼາຍໆ ມື້ເຮືອນເຮົານະບໍ່ໄດ້ກິນດອກແບບນີ້ ບໍ່ມີ. ບໍ່ມີບໍ່? ບໍ່ໄດ້ເຮັດ. ແຕ່ບ້ານເຮົາຄັນມີບຸນນະ ກໍເຂົາບໍ່ໄດ້ເຮັດແລ້ວ ຊຸມື້ນີ້ເຮັດກໍເຮັດບໍ່ຫຼາຍ. ພໍແຕ່ແລ້ວເຮັດຊື່ໆ. ແມ່ນ ແຕ່ທາງນີ້ນະເຂົາຍັງເຮັດແບບ ອັນນີ້ເຮັດແບບເຕັມທີ່ດີເດ້. ແມ່ນ. ກິນກໍກິນເຕັມທີ່ ກິນຊີ້ນງົວຊີ້ນຄວາຍກໍຫຼາຍ. ຕາບໍ່ເຕັມທີ່ກໍບໍ່ອີ່ມ. ແມ່ນແລ້ວ. ໃຫ້ຕ້ອງໃຫ້ແຂກອີ່ມເນາະ. ແມ່ນ. ເຮືອນຫຼັງໃດຕ້ອງອີ່ມຫຼັງນັ້ນພີ່ນ້ອງເອີຍ ເຫັນບໍ່? ຫຍັງນີ້ນະ? ຂອງຫວານນີ້. ຂອງຫວານນີ້ແຫຼະ ກິນແຕ່ຫວານຢ່າງດຽວມື້ນີ້ນະ. ອ້ອຍພີ່ນ້ອງເອີຍ. ອ້ອຍ ອັນນີ້ອ້ອຍໜູກິນຕິ ແກ້ວກັດປັດໆໆ. ທັງໜູທັງຄົນແລ້ວບໍ່? ໜູ. ອ້ອຍຄືຢາກຄືອ້ອຍເຂົາຍັງຢຽບນ້ຳບໍ່? ແມ່ນບໍ່? ອ້ອຍເຂົາປັ່ນນະເດ້ ຄືກັນເນາະ. ອ້ອຍປັ່ນຫັ້ນແຫຼະ ອ້ອຍນີ້ແຫຼະເຂົາປັ່ນ. ແຊບ. ງານບຸນເຂົາເຈົ້າຈະມີເຂົ້າຕົ້ມເຂົ້າໜົມ ແລ້ວກະເຂົ້າໜົມນີ້ຄືຊິບໍ່ມີເນາະ ມີນະບາງທີ. ບໍ່ມີ. ບໍ່ມີເນາະເຂົ້າໜົມເນາະ ບໍ່ໄດ້ຊື້ ມີແຕ່ເຂົ້າຕົ້ມ ແລ້ວກະອ້ອຍ ມີມັນ ແລ້ວກະມີຊີ້ນພີ່ນ້ອງເອີຍ. ຕ້ອງຢູ່ໃນຜ້າດຽວນີ້ເນາະ. ແມ່ນ. ເນາະ ຄວາມແຕກຕ່າງ ມີເຫຼົ້າ ມີເບຍ. ຄວາມແຕກຕ່າງລະຫວ່າງ ສຸລາ ແລ້ວກໍນາລີພ້ອມ. ແມ່ນ ມີທັງສຸລາ ແລ້ວກໍນາລີ ຜູ້ງາມໆ ນັ່ງຈະໂລຈະໂລນີ້ແຫຼະພີ່ນ້ອງ ນາລີ. ຄວາມແຕກຕ່າງງານບຸນໃນປະເທດລາວກັບປະເທດຫວຽດແຕກຕ່າງກັນເດ້ທຸກຄົນ. ຄັນໄປປະເທດຫວຽດນີ້ຈະບໍ່ມີແບບນີ້ເນາະ. ບ່າວກວຍເຄີຍໄປກິນກຸດ ຫວຽດເນາະ ຈະມີແຕ່ເຂົ້າໜົມເຂົາອອກມາໃຫ້ກິນ. ຄ້າຍໆຄືກັນເນາະ. ຫຼາຍ. ກຸດຫວຽດເນາະ. ແມ່ນ ແຕ່ວ່າເຂົາຈະເອົາແຕ່ເຂົ້າໜົມມາໃຫ້ກິນເດ້. ເຂົ້າໜົມກິນ ນ້ຳຫວານອີ່ຫຍັງ ເຄີຍໄປກິນ. ອັນນີ້ນະ ເຂົາຈະເອົາແບບສິ່ງຂອງທຳມະຊາດມາໃຫ້ກິນເນາະ. ມີແຕ່ຂອງຫວານທັງນັ້ນ. ອັນນີ້ນະ ກະຕ່າວເດີ ບໍ່ແມ່ນອ້ອຍ. ຄືບໍ່ໄປຕັດຢູ່ອັນນັ້ນ ອີ່ຫຍັງ ໄປຈະລອຍ ຫ້ວຍຈະລອຍນະ. ຈະລອຍນີ້ກໍມີນະ. ແຊບບໍ່? ບໍ່ມີບໍ່? ແຊບ ແຊບມາກ. ແຊບມາກ. ມັນຄັກ. ອໍ ອັນນັ້ນໄມ້ພາງອັນນັ້ນເນາະ. ໂຕນີ້ໄມ້ພຸ້ງ ອັນນີ້ສົງໄສນີ້ ຈັກໄມ້ອີ່ສັງ. ຈັກໄມ້ຫຍັງເນາະ. ແຕ່ວ່າເຈ້ຍມັນຊິຫຼາຍຜິດປົກກະຕິແລ້ວນີ້ເດ້. ຄັນແຖວບ້ານເຮົາບໍ່ມີແບບນີ້ນະ. ແກະໃຫ້ນະ. ໄປ ມີຜູ້ສາວແກະໃຫ້ອີກເນາະ. ຜູ້ນາງເອກມາແລ້ວ ຜູ້ທາງຜູ້. ວ້າວ ຄິດວ່າໄຟມັນຍັງ ຄິດວ່າໄຟຊັອດ. ຄິດວ່າໄຟຊັອດຢູ່ນີ້ເດ້. ໂອ້ຍ ໂອ້ ນ້ອງມຶກເພິ່ນມາແລ້ວພີ່ນ້ອງ. ສີສາວຄັກບັດນີ້ພີ່ນ້ອງເອີຍ. ຂອບຄຸນຄັບ. ອີກຄົນໜຶ່ງຢູ່ໃສ? ກິນມາລະ. ຍັງຄົນໜຶ່ງ ໃສ ມາ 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 ນີ້ ໝາກເຂົ້າຫຼາມທຸກຄົນເອີຍ. ເປັນໃດທີມງານນະ? ເອົາ ຊົນ ຊົນ ຊົນ. ໝາກເຂົ້າຫຼາມເດ້. ຊົນ ຊົນ. ເອົາ ສາມັກຄີພີ່ນ້ອງເອີຍເນາະ ປີລະເທື່ອ. ແອມເລີ. ແອມ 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 ແອມກໍງຽມໆ. ຕັ້ງແຕ່ໄປຖ່າຍຄລິບມາກະຮູ້ສຶກວ່າມື້ນີ້ແຫຼະທີ່ມາແລ້ວກະໄດ້ກິນສິ່ງຂອງທີ່ວ່າເຈົ້າເອົາມາໃຫ້ກິນແບບກິນເຕັມທີ່ ກິນເຕັມທີ່ເນາະ. ບໍ່ຢາກລຸກ. ບໍ່ຢາກສຸກປານໃດ ມັນຊິແຂງໆ. ມີແຕ່ຜູ້ສາວບັດນີ້ທຸກຄົນເດີ. ໝາກເຂົ້າຫຼາມນີ້ມັນສຸກແລ້ວບໍ່ ສາວດີນີ້ນະ? ສຸກແລ້ວ ຈັກຄືກັນເລີຍ. ຂ້ອຍວ່າມັນຍັງບໍ່ສຸກດອກອັນນີ້. ສຸກ. ເຂົາກິນນະ ເຂົາເຮັດແບບໃດ? ຕາຍ ຕາຍ. ເອົາ ຈັດການໃຫ້ດ້ວຍ. ຮະ? ແລ້ວສູດລາວເຮັດນີ້ກໍໄດ້ ໂອເຄ. ແບບໃດກໍໄດ້. ທຸບກໍໄດ້ເນາະ. ທຸບກໍໄດ້. ຖືກນ້ຳອັນນີ້ເນາະ ນ້ຳມັນເຂົ້າເນາະ. ນ້ຳເຂົ້າຕົ້ມອັນນີ້. ນ້ຳເຂົ້າຕົ້ມ. ບໍ່ແມ່ນບໍ່ ນ້ຳອັນໂຕອັນ ນ້ຳກະທິ ນ້ຳຫຍັງ ບໍ່ແມ່ນບໍ່? ເອົ້າ ກະຖືກນ້ຳອັນນັ້ນແນ່ ມັນຢາກໄປ ມັນເລີະ. ນ້ຳອັນນີ້ ນ້ຳມັນຟົດເດ້ ມັນກະເຂົ້າຢູ່ນີ້. ມັນຟົດ ມັນເລີະ. ເອົາ ແບ່ງເຄິ່ງ. Thank you. Thank you, thank you. ນ້ອງບໍ່ກິນບໍ່? ນ້ອງສາລີເຮັດໃຫ້ ຄັກເນາະ. ຊິຫວານອີ່ຫຼີເດ້ພີ່ນ້ອງ. ລືມແລ້ວ. ແຊບເລີຍພີ່ນ້ອງເອີຍ. ກິນອີກແລ້ວ ເຕັມທີ່. ແມ່ວ່າບໍ່ໄດ້ກິນເຂົ້າແລງນະມື້ແລງ ກິນເຂົ້າອີ່ມແລ້ວຢູ່ນີ້. ລືມແລ້ວຮະ ລືມ. ແຊບອີ່ຫຼີ. ເອົາ ໃຫ້ພີ່ນ້ອງ FC ໄດ້ຮ່ວມກັນ ເບີ 1 ເບີ 2 ເບີ 3 ເບີ 4 ເບີ 5. ປາໂທ້ ຊຸມເຈົ້ານີ້ຄືພາຂ້ອຍມາຮູ້ຈັກຜູ້ສາວຫຼາຍແທ້ ເບີ ບາດນີ້ນະ 5 ພີ່ນ້ອງເອີຍ. ພີ່ ບໍ່ສະໝຸກບໍ່ກວຍ. FC ມັກສາວຄົນໃດກະ ຫຼືວ່າມັກເບີໃດເນາະ. ເຮັດຫຍັງສັ່ງ ມັກເບີໃດກະຈອງໄດ້ເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ຄົບທີມນາງເອກ ສອງທີມງານເຮົາ. ເລິກເລີຍພີ່ນ້ອງ. ພີ່ນ້ອງເອີຍ. ບໍ່ກວຍຊິບໍ່ເມືອແລ້ວເດີຕອນແລງ. ຊິໄດ້ນອນຢູ່ນີ້ບໍ່? ມາໃໝ່ ໆ ຜູ້ສາວຫຼາຍໂພດ. ອ້າວ ສາວດີ ຫຼືວ່ານ້ອງດີເນາະ. ເອົາ ຜູ້ທີສອງ ສາວມຶກ. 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 ຜູ້ນັ້ນເດ້ ຜູ້ທີສາມ. ສາວລານ. ສາວລານ. 10 ລ້ານ 10 ລ້ານບໍ່ໄດ້ບໍ່? ສາວສະອັນ. ຜູ້ນີ້ເດ້ທ່ານ. ທີຫ້າ. ສາວນ້ອຍ. ສາວນ້ອຍ. ສາວເຂົ້າມາ. ສາວນ້ອຍພັດໃຫຍ່ກວ່າໝູ່ເນາະ. ໃຫຍ່ກວ່າຂ້ອຍ. ມີແຕ່ຜູ້ແຊບຜູ້ສາວ. ໂອ້ ຖ້າຮອດແບບມື້ງານກິນບຸນນະ ຄືຊິຫຼາຍກວ່ານີ້ເນາະ ຜູ້ສາວເນາະ. ອັນນີ້ຂະໜາດຍັງບໍ່ຮອດໄດ໋ນີ້ນະ ແຕ່ວ່າຜູ້ສາວກໍຍັງຫຼາຍ. ຄັນຈຸອ້າຍມາໄດ້ລະ ຜູ້ລະສອງສາມຄົນ. ນານ. ຢາກໃຫ້ FC ມາຫຼິ້ນຕອນນີ້ເດ້. ເຂົານັ່ງຫຼິ້ນມ່ວນກັນຊື່ໆ ແບບ ກໍນັ່ງຫຼິ້ນມ່ວນ. ໂອ້ຍ ຖ່າຍຈົນບໍ່ຈົບບາດນີ້ທຸກຄົນເອີຍ. ບໍ່ໄດ້ຕີກັນເນາະ. ບໍ່ໄດ້ນັ່ງວ່າຊິຕີກັນ. ນີ້ ມື້ນີ້ນະ ຖືວ່າເປັນມື້ພິເສດເນາະ. ທີ່ເຫັນຜູ້ສາວມາລວມຕົວກັນສີ່ຫ້າຄົນ ພິເສດສຸດໆເລີຍມື້ນີ້ທຸກຄົນເອີຍ. ເຫັນບໍ່? ມີແຕ່ຄົນຈົບໆ ງາມໆ ຂາວ ໆ. ງານຫຍັງພີ່ນ້ອງຄືມາລວມຕົວກັນແບບນີ້? ງານກິນງະ. ງານກິນງະ. ເອີຍ ເອີຍ ມື້ອື່ນກິນງະ ແຕ່ມື້ນີ້ຊິກິນຈຸອາຍ. ຕາຍແລ້ວບັດນີ້. ເອີ ພຸ້ນ ທາງຫຼັງພຸ້ນກໍຜູ້ສາວອີກພຸ້ນ ສາວນ້ອຍ. ຢອກເດີ ຢອກເດີ. ຄັນວ່າບາດຮອດມື້ງານ ຄືຊິມ່ວນເນາະ ແຮງຫຼາຍກວ່ານີ້. ແມ່ນ ຮອດມື້ປ້າ ບໍ່ຢາກວ່າເລີຍຜູ້ສາວພີ່ນ້ອງເອີຍ ໝູ່ບ້ານ ສາວເຂົາ ຫຼາຍ ເນາະ. ຊິຊວນເບິດ ກິນເຮືອນຂ້ອຍມື້ອື່ນ. ກິນຢູ່ເຮືອນເນາະ. ສາວດີເນາະ. ໃຫ້ສະໝຶກລ້ຽງເລີຍເນາະ. ກິນເຮືອນລາວບໍ່ຕ້ອງເສຍຫຍັງເລີຍ. ບໍ່ແຫຼະ ຕ້ອງສຳບິດໝູລ້ຽງ ແຕ່ແບບກ້ອຍໆ ຫັ້ນໝູອີກ. ເອີ ບໍ່ຕາຍ ຕາຍ ບໍ່ຕາຍ ບໍ່ຕາຍບໍ່? ມາລວມຕົວກັນລະປາກດັງອີ່ຫຼີເນາະ ສາວໝຶກນີ້ເນາະ. ກິນນີ້ລະຄ່ອຍໆໜຶ່ງ ເວົ້າກໍຊິບໍ່ລອດແຫຼະ. ອາຍລະເຮັດໃຫ້ຂ້ອຍປາກດັງ. ນັ້ນ ຈັກໂມງລະຊິໃຫ້ອັນທີມງານຊິໃຫ້ມາມື້ອື່ນນະ? ໄປແຕ່ເຊົ້າແລ້ວເນາະ ປະມານ 7 ໂມງ. 7 ໂມງເຊົ້າ. 7 ໂມງ 7 ໂມງເຊົ້າ. ເພາະວ່າແຂກເຂົາເຈົ້າ ເຂົາເຈົ້າແຂກມາຊ່ຳນັ້ນເນາະ. ຄັນວ່າຊິກິນກະດູກກໍໄປ 5 ໂມງແລງກໍໄດ້. ຢາກກິນຊີ້ນແຊບ ຢາກກິນຊີ້ນຕ້ອງມາຕອນເຊົ້ານະ. ມາຊ່ວຍແລ້ວມັນເບິດ. ມັນມາຕອນເຊົ້າເລີຍ ທັນກິນ ທັນກິນຊີ້ນເນາະ. ຕ້ອງມາແຕ່ເຊົ້າ. ປາກແດງເບິດ ນາງຮ້າຍ. ແຕ່ງຕົວຄືກັນເນາະ. ເປັນນາງເອກເດີ ນາງເອກໃນຊ່ອງເດີ ເປີດໃຈນຳ. ເປັນນາງເອກໄດ້. ຫອມ ນ້ອງຫອມ ເອີ້ນພໍ່ດູນີ້. ເອີ້ນພໍ່ເດີ ເອີ້ນພໍ່ເດີ ພໍ່ ພໍ່. ຕ້ອງເປັນໂກໃຫຍ່ໆ ເປັນໂກ ເປັນໂກ ມອຍນະ ມອຍ. ມອຍບໍ່? ມອຍ ອາຍ ມອຍ. ໃຫ້ກິນແຕ່ມອຍ ສາໃຫ້ໄກ່ສາດຽວ ແລ້ວມອຍອາຍນີ້ ມອຍ ມອຍ. ເຈົ້າຄິດຫຍັງ ຄິດຫຍັງນ້ອງມອຍນະ? ບໍ່ ສາວດີວ່າມອຍ. ທາງຫຼັງບໍ່ໄດ້ເວົ້າທາງໜ້າ. ມອຍແນວອື່ນເດີ ບໍ່ແມ່ນແນວນັ້ນ. ມອຍຄືແຂກເນາະ. ມອຍແຂກ ພາສາບ້ານເຮົາກໍຄືມອຍເນາະທຸກຄົນ. ເປັນພາສາເດັກນ້ອຍ ຕາມອຍ. ເດັກນ້ອຍເຂົາຊິເອີ້ນວ່າມອຍ ແຕ່ວ່າພາສາ ຄັນວ່າພາສາເຮົານະ ເອີ້ນວ່າຕາມອຍເນາະ. ເປັນພາສາຊຸມເຮົາເດ້ ສຳລັບຄົນໄທມອຍ. ມອຍ ເສັ້ນຜົມບໍ່? ແມ່ນ ເສັ້ນຜົມ ແຂກ. ຄັນຖ້າເພິ່ນເປັນແຂກມີຄົນ ສາມສີ່ສາວຫ້າສາວນີ້ຍັງໂສດເບິດຕິນີ້ ເບີ 5 ເບີ 4 ເບີນີ້ ໂສດ ໂສດເບິດເນາະ. ໂສດໄປເລີຍ. ປີນີ້ 300 ປີໜ້າ 400. ໂສດແລ້ວ ເພີ່ມຂຶ້ນ ເພີ່ມຂຶ້ນ. ໂສດໃຈ ບໍ່ໄດ້ໂສດຕາ. ມັກສາວເບີໃດກໍຈັດໄປພີ່ນ້ອງເອີຍ. ແລ້ວທີ່ເຂົາບໍ່ຢາກເອົາຫົວໃຈ ນະ ໄວ້ຄົນດຽວ. ຮັກສາໄວ້ເນາະ. ມາລວມຕົວກັນນີ້ ຊິມາເຮັດຫຍັງອັນນີ້ນະ? ມາກິນເຂົ້າຕົ້ມ. ກິນເຂົ້າຕົ້ມ ເອີ ກິນເຂົ້າຕົ້ມ ກິນເຂົ້າຫຼາມເນາະ. ເມນູຫຍັງຕອນທ່ຽງນີ້? ກິນຕຳບັກຫຸ່ງ. ໂອ້ຍ ເສຍດາຍ ລືມໄວ້ໃຫ້ອ້າຍຊື້ປາແດກ. ຕຳບັກຫຸ່ງອີກແລ້ວ. ໄມ່ມີ. ບໍ່ມີ ບໍ່ມີປາແດກ. ມີລະເນາະເຈ້ ມີລະ. ເຂົາບໍ່ໄດ້ມັກເຮັດຈັ່ງໃດໄດ້. ຢາກໄດ້ຜົວບໍ່? ໄປເບິ່ງໝາກພ້າວ ເພິ່ນວ່າຊິມາເຮັດແລງແບງ. ເຮີ້ຍ ເຮັດແບງ ເອີ ໄປເອົາໝາກພ້າວ ເຮັດເຂົ້າຕົ້ມ ພີ່ນ້ອງເອີຍ. ເຮັດເຂົ້າຕົ້ມ. ຍັງເຫຼືອແຕ່ສາມສາວບັດນີ້ເນາະ. ສາມສາວ ມາຖາມນຳກັນວ່າໃຜໂສດ ໃຜມີແຟນ. ເລີ່ມຈາກສາວນ້ອຍ ສາວນ້ອຍໂສດຫຼືມີແຟນ? ໂສດ. ໂສດແທ້? ໂສດແທ້. ແທ້ເນາະ. ໂສດ 100% ຮ້ອຍ. ມີຫຍັງຊ່ອງທາງຕິດຕໍ່ ເຟສບຸກ ຊື່ຈັ່ງໃດ? ອີນ້ອງນ້ອຍ. ອີນ້ອງນ້ອຍ. ອ້າວ ຄົນຖັດໄປ ສາວສັນ. ສາວສັນ ນ້ອງສັນ. ໂສດ. ໂສດ. ເຟສບຸກຊື່ຈັ່ງໃດ? ອ້າວ ອີນ້ອງສະອັນ. ນ້ອງສະອັນ ເປັນພາສາ ລາວ. ລາວ ພາສາລາວຄືກັນເນາະ. ຜູ້ນີ້ເດ້ຊັ້ນ ຜູ້ສູງໆກວ່າຜູ້ນີ້. ແມ່ນ ໂສດ. ໂສດເນາະ. ເຟສບຸກຊື່ຈັ່ງໃດ? ໂສດ ໂສດ ໂສດເລີຍ. ໂອ້ຍ ໜ້າຈະໂສດຂອງແທ້ຢູ່ແບບນີ້ເນາະ. ແບບນີ້ ໂສດໆ ພີ່ນ້ອງ. ນ້ອງສະອັນ ນ້ອງລ້ານ ພີ່ນ້ອງເອີຍ. ຖ້າໃຜຢາກຈີບກໍຈີບໄດ້ເນາະ ທັງສາມຄົນເນາະ. ມັກຄົນໃດກໍທັກມາໄດ້. ມີແຕ່ຄົນຈົບໆງາມໆ ທຸກຄົນເລີຍເນາະ. ມາລວມຕົວສາວໂສດມື້ນີ້ຫ້າຄົນ ອີກສອງຄົນແມ່ນ ຊຸມນ້ອງແພງບໍ່ ສາມຄົນນີ້? ລົງໄປແລ້ວ. ນ້ອງລ້ານເທົ່າໃດຄ່າດອງ? ເທົ່າໃດ ຈັກລ້ານ ຈັກສິບ? ຈັກສິບ? 30. 30 ລ້ານ. 30 ລ້ານ. 30 ລ້ານ ຫຼືວ່າ 50,000 ບາດພີ່ນ້ອງ. ນ້ອງຊານເດ້? 10 ລ້ານ. 10 ລ້ານ. ແມ່ນ. ອໍ ຖືກ 10 ລ້ານກີບພີ່ນ້ອງ. ຖືກເລີຍ ຫຼືວ່າ 20,000 ບາດ. ເອົ້າ ນ້ອງນ້ອຍເດ້ຊັ້ນນະ? 20 ລ້ານ. 20 ໂອ້ ຖືກເລີຍ. 40,000 ບາດ. ພີ່ນ້ອງເອີຍ ມັກຮັກ 30 ກັບ 10 ລ້ານ ແລ້ວກໍ 20 ລ້ານ. 10 20 30 ພີ່ນ້ອງເອີຍ. ໂອ້ ຄ່າດອງສາວສະອັນຖືກກວ່າໝູ່ເນາະ. ບໍ່ເອົາຫຼາຍເພິ່ນວ່າ ຂໍແຕ່ຄົນທີ່ຈິງໃຈກໍພໍເນາະ. ແມ່ນ. ບໍ່ຕ້ອງການຫຼາຍດອກ ການແຕ່ຫົວໃຈ. ຖືກຜູ້ສາວບ້ານນີ້ ແລ້ວກໍມີແຕ່ຄົນຈົບໆງາມໆອີກ. ແມ່ນໆໆ ຈົບໆງາມໆ ໜ້າຮັກ. ສາວດີສາວໝຶກມາແລ້ວ ມາແຕ່ໃສ? ໄປຊື້ໝາກພ້າວ. ໄປຊື້ໝາກພ້າວ. ແມ່ນ. ໄດ້ບໍ່? ໄດ້. ໄດ້ເນາະ. ໂອ້ ແນມຫາຫຍັງນະ ຜູ້ບ່າວບໍ່ນະ? ນີ້ແຫຼະທຸກຄົນເດີເນາະ ມື້ນີ້ຖືວ່າເປັນມື້ສັນວັນດີ ໂຊກດີຫຼາຍເນາະ ທີ່ໄດ້ມາເອົາສາວໆທັງສີ່ຄົນຫ້າຄົນ ມາລວມຕົວກັນເບິ່ງ. ສາວຫຼາຍພີ່ນ້ອງ. ມີແຕ່ຜູ້ສາວທັງນັ້ນ ມີແຕ່ຄົນງາມໆເນາະ. ຖ້າ FC ມັກຄົນໃດກໍທັກມາໄດ້ ດຽວຈະເອົາຈາກທາງນີ້ກ່ອນ. ຖ້າຜູ້ບ່າວຢາກຈີບກໍຈີບໄດ້ເນາະ. ໂດຍ. ຄົນຖັດໄປ ໄດ້ຄືກັນບໍ່? ໄດ້. ໄດ້. ສາວລານ? ໄດ້. ໄດ້. ສາວໝຶກ? ໄດ້. ໄດ້. ສາວດີເດ້? ບໍ່ໄດ້. ເວີຍ ໄດ້ ໄດ້ ໄດ້. ເຈົ້ານີ້ຕະຫຼົກຕະຫຼອດເນາະ. ຫຼິ້ນມຸກ ຫຼິ້ນມຸກ. ແມ່ນໆ. ເປີດໃຈຕະຫຼອດ. ເປີດຈີບໄດ້ຄືກັນເດີ. ເປີດໃຈຕະຫຼອດເພິ່ນວ່າເນາະ. ເອົາ ທຸກຄົນເນາະ ບ່າວກ້ວຍກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະ. ຝາກກົດໄລກົດແຊກົດຕິດຕາມຄືເກົ່າເດີ ເພື່ອບໍ່ພາດຄລິບໃໝ່ໆເນາະ. ບາຍບາຍຈາກທາງນັ້ນກ່ອນ. ເອົາທັງສາມຢ່າງ. ສາວໝຶກ. ໄດ້ ໄດ້ ໄດ້. ສາວລານ ບາຍບາຍແດ່. ສາວສະອັນ ສາວນ້ອຍ ຈົບໄປແລ້ວ.